ໃຫຍ່ຂະໜາດ ຄວາມຍາວເປັນກິໂລ. ສ້າງຫຍັງກະດາກະດໍແທ້ວະ. ໂອ້ ປະມານສະຖານີກາງບາງຊື່ ສອງສະຖານີພຸ້ນບໍ່ຈັກນີ້. ມາຕໍ່ ສິລະປິນແບບງານນານາຊາດເລີຍລະ ຄອນເສີດແບບນານາ. ນີ້ທຸກຄົນ ເຮົາຍ່າງອຸໂມງໄປນີ້ເນາະ ເຄີຍກາຍຢູ່ແຕ່ບໍ່ຮູ້ ເຄີຍໄດ້ຍິນແຕ່ໃນທີວີ ໄບເທັກບາງນາ ບາງນາ ກາຍແຕ່ບໍ່ເຄີຍເຫັນເນາະ. ເຮົາກໍມາມື້ນີ້ ດຽວເຂົ້າໄປເບິ່ງທາງໃນມັນເປັນຈັ່ງໃດວະ. ມີແຕ່ສະກາຍວອກ ນີ້ເປັນສະກາຍວອກ ຍ່າງເຂົ້າໄປ ຍາວເນາະ. ທາງນີ້ກໍເປັນຄອນໂດ ຄອນໂດຫຼາຍບ່ອນ ໄອອອດິໂອ. ໂອ້ ຕຶກນີ້ງາມເວີຍ ມັນອອກແບບເປັນຊັ້ນເປັນຊັ້ນ. ມີວັດອີກເນາະບ່ອນນີ້. ໂອ້ໂຫ ວັດຫຍັງ ວັດໃຫຍ່. ມີຄອງນ້ຳອີກ ໂອ້ ບ່ອນ ຄັກເວີຍ. ດຽວເຮົາມາເບິ່ງທາງໄບເທັກບາງນາ ຕິດກັບຄອງໃຫຍ່ເນາະ. ໂອ້ ອະພິມະຫາ ແຕ່ລະບ່ອນເນາະ ແຕ່ລະຕຶກ ມີແຕ່ໃຫຍ່ໆ ມີແຕ່ແບບ ຈັກຊິວ່າ ທາງນີ້ເປັນທາງເຂົ້າວັດ ຢາກເຂົ້າວັດຫຼືເປລ່າເນາະ. ເສັ້ນທາງລັດເຂົ້າວັດຕົວນີ້ເນາະ. ດຽວເຮົາຊິເຂົ້າໄປທີ່ໄບເທັກບາງນາກ່ອນທຸກຄົນ ພາທຸກຄົນເຂົ້າໄປເບິ່ງເນາະ. ໃຫຍ່ໆ ທາງເຂົ້າກໍໃຫຍ່. ອະພິມະຫາເລີຍ ທຸກໆຕຶກ ທຸກໆບ່ອນຢູ່ໃນໄທນີ້ ບ່ອນໃດກໍໃຫຍ່ເບິດ. ໂອ້ ເຂົາເຈົ້າມີງານເດ້ນີ້ ແມ່ນງານເປີດໂຕໄອໂຟນບໍ່? ງານຫຍັງ? ມີງານ. ໂອ້ຍ ເຂົາຢ້ານເຮົາເມື່ອຍ ເຮັດໃຫ້ໄວໃຫ້ເຮົາ. ເຮັດເຄື່ອງອຳນວຍຄວາມສະດວກເບິດທຸກບ່ອນ ເພື່ອເຮັດໃຫ້ຄົນງ່າຍເນາະ ເພິ່ນຈັ່ງຢາກມາ. ຍິ່ງເຮັດໃຫ້ງ່າຍສ່ຳໃດ ແຮ່ງຄົນຢາກມາ. ໂອ້ ເປັນງານຫຍັງເດທາງໃນ? ໄບເທັກນີ້ມັນສ່ວນຫຼາຍເປັນງານເທັກໂນໂລຢີບໍ່? ມັນຕິດຕໍ່ອະໄລເຂົາກໍຮັບໝົດນະ. ອໍ ໃຫຍ່. ຕຶກ ສຸດຍອດເລີຍ. ດຽວເຂົ້າໄປເບິ່ງກັນ. ເຂົ້າ ໂອ້ ໃຫຍ່ ໂອ້ ໂຄດໃຫຍ່ເລີຍ. ສົມພໍມັນຈຶ່ງເຮັດອັນນີ້ ເຮັດທາງຍ່າງໃຫ້ ເພາະວ່າມັນໄກ. ທາງນັ້ນແມ່ນອະພິມະຫາໂຄງການ ຕຶກແບງຄອກມໍ ຊິມີລານກິດຈະກຳ ແລ້ວກະໂດມຄອນເສີດຕ່າງໆ. ເຮົາເຫັນຈາກແຜນເນາະ ສຸດຍອດ. ແຕ່ລະບ່ອນນີ້ເທົ່າ ເບິ່ງທາງນອກນີ້ທຳມະດາ ເຂົ້າໄປທາງໃນຫຼູຂະໜາດ. ເຂົ້າໄປເບິ່ງກັນ ນີ້ ມີງານ. ເຂົາເຮັດບ່ອນຍ່າງໃຫ້ເກືອບສຸດທາງ ລານຈອດລົດ ຈຸດເຂົາເຈົ້າຂາຍລົດຕິເນາະ ລົດສີດຽວກັນເບິດ. ນີ້ ເຮົາຊິເຫັນຫ້າງບາງກອກມໍກຳລັງເຮັດນີ້ນະທຸກຄົນ ໃຫຍ່ເລີຍ. ເຂົາເຈົ້າເຮັດອັນອັດສະຈັນ ເຮັດໂດມຄອນເສີດ ເປັນທັງຫ້າງສັບພະສິນຄ້າ ແລ້ວກະທຸກຢ່າງເນາະ ເອັນເຕີເທນເມັນເນາະ. ຫຼູຂະໜາດ ເບິ່ງໄປນະ. ໂອ້ ຂະບວນເຂົາດຣິບລົດນະ. ໂອ້ ເຂົ້າໄປທາງໃດລະບັດນີ້? ໃຫຍ່ແທ້ ເປັນກິໂລເນາະ ໃຫຍ່ອີ່ຫຼີ ໃຫຍ່ຫຍັງກະດັກກະດໍວະ. ນີ້ເປັນສູນຫ້ອງປະຊຸມບໍ່? ແມ່ນ ເປັນຫ້ອງປະຊຸມ ຮ້ານອາຫານເນາະ. ມັນມີຫຼາຍໂຊນ ມີທຸກຢ່າງ. ໂອ້ໂຫ ຄຳວ່າສູນປະຊຸມຄືຄຸນຈະມາຈັດລ້ຽງ ມາຈັດນິທັດສະການ. ຄົບເລີຍ ໂຄດໃຫຍ່ຕຶກນີ້ ເບິ່ງທາງນອກ ເບິ່ງຄືແບບ ຊຸມນັ້ນເລີຍເນຍ ຝັ່ງເນີ້ຍ ໃຫຍ່ຂະໜາດ ຄວາມຍາວເປັນກິໂລ ສ້າງຫຍັງກະດັກກະດໍແທ້ວະ. ໂອ້ຍ ພິລຶກ ພິລຶກ ໃຫຍ່ອີ່ຫຼີທຸກຄົນ. ສ່ຳວ່າບ້ານໜຶ່ງ ເອົາດິນບ້ານໜຶ່ງມາເຮັດ. ຫຼາຍຈະຂະໜາດນີ້ ເລິກແທ້. ແຕ່ສະເພາະຕຶກ ຍ່າງມາຕຶກໄບເທັກນີ້ກໍ 10 ກວ່ານາທີແລ້ວ ຍັງບໍ່ສຸດເຖິງຫຼັງເລີຍນີ້ ຄວາມໃຫຍ່ ຈັກຊິວ່າຈັ່ງໃດ. ແຕ່ໂຊນທີ່ເປັນພື້ນທີ່ໂລ່ງຫຼາຍເດ້. ຫຍ່ອະ ຄົນທີ່ມີທີ່ຈະເດີນ. ອັນນີ້ມັນເປັນງານເລັກໆ ກະຈັກກະຈັກກະຈັກ. ມີສະຕາບັກ ມີສະຕາບັກພ້ອມ. ໃຫຍ່ເລີຍ ຍ່າງຈົນປວດຂາເວີຍ. ຜູ້ໃດບໍ່ເຄີຍເຂົ້າມາໄບເທັກບາງນານີ້ເນາະ ເບິ່ງຈາກຄລິບເຮົາໄດ້ເດີທຸກຄົນ. ໃຫຍ່ແທ້. ໂອ້ ໄປຫັ້ນກະຍັງຍາວໄປອີກ. ແນມໄປທາງທີ່ເຮົາຍ່າງມາສຸດ. ແຕ່ມັນໃຫຍ່ກວ່າອັນນັ້ນອີກ ສະຖານີບາງຊື່ອີກ. ໂອ້ ຮ້ານນີ້ກໍກວ້າງ ໃຫຍ່ ມີມໍເຕີໂຊ ມີອະໄລກໍຈັດໃນຫ້ອງ ໃນຮອລຢ່າງເງີ້ຍ. ໂອ້ ໂອ້ ຮອລຂ້າງໃນໃຫຍ່ຂະໜາດ. ພິລຶກ ພິລຶກ. ໂອ້ ປະມານສະຖານີກາງບາງຊື່ ສອງສະຖານີພຸ້ນບໍ່ຈັກນີ້ ມາຕໍ່ກັນ ຄວາມໃຫຍ່. ໃຫຍ່ ໃຫຍ່. ໂອ້ ໃຫຍ່ຈິງໆ ບໍ່ມີຄຳຊິເວົ້າ ແຕ່ຄຳວ່າໃຫຍ່. ນີ້ ເຮົາເບິ່ງໃກ້ໆຄືນ້ອຍ ນີ້ເຮົາຫຍັບເຂົ້າມາໃກ້ໆ ປ້າຍ ໂຄດໃຫຍ່ເລີຍ ທີ່ເຂົາສ້າງ. ນັບຊິມີກີ່ຊັ້ນນັ້ນນະ ທຽບກັບຕຶກກີ່ຊັ້ນ. ທີ່ເຂົາສ້າງຂຶ້ນໄປແລ້ວ ໜ້າຈະປະມານຢູ່ ໜ້າຈະບໍ່ຕ່ຳກວ່າ 25. ໃຫຍ່ກວ່າຕຶກນັ້ນອີກນະ. ພິລຶກ ອະພິມະຫາໂຄງການເດ້ ສ່ຳອັນ ຖ້າຊິເວົ້ານີ້ໜ້າຈະ ໂຄດໃຫຍ່ເລີຍ ແບບພູເຂົາເລີຍນະ ແບບພູເຂົາໜ້ອຍໜຶ່ງນະ ທີ່ເຂົາເຮັດນະ. ໃຫຍ່ ໃຫຍ່ ທຸກຢ່າງ ພິລຶກທຸກຄົນເອີຍ ໂຄງການຢູ່ໄທນີ້. ຍອມ ຍອມ ຍັງບໍ່ສຸດເດ້ນີ້ ຂອງໄບເທັກນີ້ ນີ້ກໍຍັງເປັນຂອງໄບເທັກບໍ່ ໄບເທັກບາງນານີ້. ໂອ້ໂຫ ໃຫຍ່ ໃຫຍ່ ໃຫຍ່ເກີນ. ໄດ້ແຕ່ວ້າວ ເຫັນຫຍັງກໍໄດ້ແຕ່ວ້າວ ສຸດຍອດໄປເລີຍ. ມັນຊິເປັນຫໍຄອນເສີດທີ່ສາມາດຮັບຄົນໄດ້ເປັນໝື່ນເນາະ ຫຼາຍໝື່ນຄົນເລີຍລະ. ເບິ່ງຢ່າງ ສິນລະປິນແບບງານນານາຊາດເລີຍລະ ຄອນເສີດແບບນານາຊາດເລີຍ. ໂອ້ ທຸກຄົນ ຍິ່ງໃຫຍ່ ຍິ່ງໃຫຍ່ອະລັງການ. ເຂົາເຈົ້າສ້າງເປັນຕຶກຫໍນີ້ກ່ອນເນາະ ແລ້ວທາງໜ້າເຂົາເຈົ້າຈະສ້າງເປັນອີກຕຶກໜຶ່ງ ຕຶກສູງ ແມ່ແຖວນີ້ ໂຄດໃຫຍ່ເລີຍ ໃຫຍ່ອີ່ຫຼີ ໄບເທັກບາງນານີ້. ໂອ້ ທີ່ເປັນເສົາ ມັນເປັນເສົາຂຶງເນາະ ເສົາຂຶງຫຼັງຄາ ມັນດຶງຫຼັງຄາ ດຶງຮ່າງຫຼັງຄາຕ່າງໆ. ສຸດຍອດງານໂຄງການແຕ່ລະຢ່າງຢູ່ໄທນີ້ ອະພິມະຫາໂປຣເຈັກ.